ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 27 ກຸມພາ 2026. ເຮົາມາເບິ່ງການເຈາະເລິກຍຸດທະສາດ 5 ປີຂອງ ສປປ ລາວ ທີ່ຈະຂັບເຄື່ອນປະເທດດ້ວຍເສດຖະກິດເອກະລາດເປັນເຈົ້າຕົນເອງ. ລັດຖະບານ ສປປ ລາວ ໄດ້ຕັດສິນໃຈວາງເດີມພັນຄັ້ງໃຫຍ່ທີ່ສຸດຄັ້ງໜຶ່ງໃນປະຫວັດສາດການພັດທະນາປະເທດ ຜ່ານການລາຍງານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໃນກອງປະຊຸມເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ສຳລັບສົກປີ 2026 ຫາ 2030 ກໍໄດ້ຖືກເປີດເຜີຍຂຶ້ນ ໂດຍມີແກ່ນກາງທີ່ໜັກແໜ້ນຄື ການມຸ່ງໜ້າສູ່ເສດຖະກິດເອກະລາດເປັນເຈົ້າຕົນເອງ ເພື່ອສະບັ້ນວົງຈອນການເອື່ອຍອີງປັດໄຈພາຍນອກຢ່າງເດັດຂາດ. ຫົວໃຈສຳຄັນຂອງແຜນແມ່ບົດສະບັບນີ້ ແມ່ນການປັບປ່ຽນໂຄງສ້າງມະຫາພາກຄັ້ງໃຫຍ່ ໂດຍເລີ່ມຕົ້ນຈາກການຕັ້ງເປົ້າໝາຍຊຸກຍູ້ການເຕີບໂຕຂອງລວມຍອດຜະລິດຕະພັນພາຍໃນ ຫຼື GDP ໃຫ້ກ້າວກະໂດດຂຶ້ນໄປຢູ່ທີ່ລະດັບສະເລ່ຍ 6% ຕໍ່ປີ. ຕົວເລກນີ້ຖືວ່າເປັນຄວາມທະເຍີທະຍານຢ່າງຍິ່ງ ເມື່ອປຽບທຽບກັບອັດຕາສະເລ່ຍ 4.24% ໃນໄລຍະ 5 ປີທີ່ຜ່ານມາ. ເພື່ອບັນລຸຕົວເລກດັ່ງກ່າວ, ທາງລັດຖະບານໄດ້ກຳນົດທິດທາງທີ່ຊັດເຈນໃນການປ່ຽນແປງຈິນຕະນາການຂອງຊາດໄປສູ່ການເພິ່ງພາຕົນເອງ, ໂດຍມີເປົ້າໝາຍຍົກລະດັບລາຍຮັບຕໍ່ຫົວຄົນໃຫ້ໄດ້ແຕະລະດັບຢູ່ທີ່ 3,104 ໂດລາສະຫະລັດໃນປີ 2030. ເຈົ້າ, ພ້ອມດຽວກັນນັ້ນ, ຂະແໜງການປາຍແຫຼມເຊັ່ນວ່າ ກະສິກຳ ແລະ ພະລັງງານ ກໍໄດ້ຖືກວາງຕົວໃຫ້ເປັນຈັກກະວານຫຼັກໃນການຂັບເຄື່ອນ, ໂດຍຕັ້ງເປົ້າຜະລິດເຂົ້າເປືອກໃຫ້ໄດ້ 4 ລ້ານໂຕນຕໍ່ປີ ເພື່ອຄ້ຳປະກັນສະບຽງອາຫານ ແລະ ສູ້ຊົນຜະລິດກະແສໄຟຟ້າຈາກພະລັງງານສະອາດໃຫ້ໄດ້ຫຼາຍກວ່າ 327,317 ລ້ານກິໂລວັດໂມງ, ເຊິ່ງຄາດວ່າຈະສ້າງເມັດເງິນຈາກການສົ່ງອອກໄດ້ມະຫາສານເຖິງ 16,421 ລ້ານໂດລາສະຫະລັດ. ສິ່ງເຫຼົ່ານີ້ຈະຕ້ອງດຳເນີນໄປຄຽງຄູ່ກັບມາດຕະການທາງການເງິນທີ່ຮັດກຸມ, ໂດຍສະເພາະແມ່ນການດັນລາຍຮັບພາຍໃນໃຫ້ບັນລຸເກືອບ 20% ຂອງ GDP ແລະ ກົດດັນໜີ້ສິນສາທາລະນະໃຫ້ລົງມາຕ່ຳກວ່າເພດານ 70%. ຄວາມເຂັ້ມແຂງທາງດ້ານວັດຖຸນີ້ຈະຖືກເຊື່ອມໂຍງເຂົ້າກັບເປົ້າໝາຍທີສອງຂອງການພັດທະນາຊັບພະຍາກອນມະນຸດຄຸນນະພາບສູງ, ເຊິ່ງລັດຖະບານຍົກໃຫ້ເປັນທຶນທີ່ລ້ຳຄ່າທີ່ສຸດຂອງຊາດ, ໂດຍມີນະໂຍບາຍໃຫ້ການສຶກສາ ແລະ ສາທາລະນະສຸກກ້າວໄປກ່ອນບາດກ້າວ ເພື່ອຍູ້ດັດຊະນີຊັບສິນມະນຸດ ຫຼືວ່າ HAI ໃຫ້ລື່ນກາຍ 66 ເຊິ່ງເປັນກຸນແຈສຳຄັນໃນການປົດລັອກປະເທດອອກຈາກສະຖານະພາບ LDC ຢ່າງຖາວອນ, ພ້ອມທັງສ້າງກຳລັງແຮງງານທີ່ມີສີມື 650,000 ຄົນ ເພື່ອຮອງຮັບຕະຫຼາດແຮງງານຍຸກໃໝ່ ແລະ ເພີ່ມອາຍຸຍືນສະເລ່ຍຂອງປະຊາກອນໃຫ້ສູງກວ່າ 74 ປີ. ເມື່ອມີຄົນມີຄຸນນະພາບ ແລະ ເສດຖະກິດເລີ່ມເຂັ້ມແຂງ, ແຜນການຈຶ່ງມຸ່ງເນັ້ນໄປສູ່ເປົ້າໝາຍທີສາມ ການປັບປຸງຊີວິດການເປັນຢູ່ ແລະ ແກ້ໄຂຄວາມທຸກຍາກ ເພື່ອຫຼຸດຜ່ອນຄວາມແຕກໂຕນລະຫວ່າງຕົວເມືອງ ແລະ ຊົນນະບົດ, ໂດຍມີຕົວເລກຄາດໝາຍຢູ່ທີ່ຊັດເຈນ ຄືການກົດອັດຕາຄວາມທຸກຍາກໃຫ້ຫຼຸດລົງມາເປັນຕົວເລກດຽວ ຫຼືວ່າຕ່ຳກວ່າ 10% ພ້ອມທັງຍົກລະດັບພື້ນຖານ ຕ້ອງຂໍຂອບໃຈຫຼາຍໆເຈົ້າ. ໂດຍສະເພາະແມ່ນການຂະຫຍາຍຕາໜ່າງໄຟຟ້າ ແມ່ນໃຫ້ກວມເອົາ 98% ຂອງຄົວເຮືອນ ແລະ ເລັ່ງເກັບກູ້ລະເບີດທີ່ຍັງບໍ່ທັນແຕກ ຫຼືວ່າ UXO ເພື່ອຄວາມປອດໄພໃນການທຳມາຫາກິນ. ໂດຍທີ່ບໍ່ຫຼົງລືມການສົ່ງເສີມບົດບາດຍິງຊາຍໃຫ້ມີສ່ວນຮ່ວມໃນການຕັດສິນໃຈລະດັບຊາດຢ່າງໜ້ອຍ 30%. ສຳລັບການພັດທະນາທັງໝົດນີ້ແມ່ນຈະຕ້ອງໄດ້ດຳເນີນໄປພາຍໃຕ້ເປົ້າໝາຍທີສີ່ ກໍຄືການປົກປັກຮັກສາສິ່ງແວດລ້ອມ ແລະ ຮັບມືກັບໄພພິບັດ, ເຊິ່ງລັດຖະບານແມ່ນໄດ້ປະກາດຈຸດຢືນມຸ່ງໜ້າສູ່ Net Zero ໃນປີ 2050 ໂດຍເລີ່ມຈາກການຮັກສາເນື້ອທີ່ປົກຄຸມປ່າໄມ້ໃຫ້ໄດ້ 70 ເປີເຊັນ ພ້ອມທັງຫຼຸດຜ່ອນການປ່ອຍອາຍພິດເຮືອນແກ້ວລົງ 60 ເປີເຊັນພາຍໃນ 5 ປີນີ້ ແລະ ຫັນມາສ້າງລາຍຮັບໃໝ່ຈາກການຊື້ຂາຍສິນເຊື່ອກາກບອນ ຫຼືວ່າກາກບອນເຄຣດິດຢ່າງຈິງຈັງ ເພື່ອເຮັດໃຫ້ການເຕີບໂຕຂອງລາວເປັນການເຕີບໂຕທີ່ມີຄວາມສີຂຽວ ແລະ ກະຍືນຍົງ. ເຈົ້າ, ໃນຂະນະດຽວກັນ ສປປ ລາວ ຍັງມີແຜນຈະນຳໃຊ້ທ່າແຮງທາງພູມສາດ ເພື່ອບັນລຸເປົ້າໝາຍທີຫ້າ ການເຊື່ອມໂຍງເຊື່ອມຈອດ ໂດຍການຜັນປ່ຽນປະເທດໃຫ້ກາຍເປັນສູນກາງໂລຈິສຕິກທີ່ທັນສະໄໝ ຜ່ານການກໍ່ສ້າງທາງດ່ວນ ແລະ ທາງລົດໄຟສາຍໃໝ່ທີ່ເຊື່ອມຕໍ່ສູ່ທະເລ, ພ້ອມທັງດຶງດູດການລົງທຶນທີ່ມີຄຸນນະພາບເຂົ້າສູ່ເຂດເສດຖະກິດພິເສດ ຫຼື SEZ ໃຫ້ໄດ້ເຖິງ 700 ບໍລິສັດ ແລະ ຫຼຸດຜ່ອນຂັ້ນຕອນການນຳເຂົ້າສົ່ງອອກລົງ 50 ເປີເຊັນ ເພື່ອຍູ້ດັນມູນຄ່າການສົ່ງອອກໃຫ້ເຕີບໂຕ 10 ເປີເຊັນຕໍ່ປີ. ສຸດທ້າຍ, ເພື່ອຮັບປະກັນໃຫ້ທຸກເປົ້າໝາຍຂ້າງຕົ້ນສຳເລັດຜົນ, ຍຸດທະສາດນີ້ຈຶ່ງປິດທ້າຍດ້ວຍເປົ້າໝາຍທີຫົກ ກໍຄື ການຄຸ້ມຄອງລັດທີ່ມີປະສິດທິພາບ ແລະ ສັງຄົມຍຸຕິທຳ, ເຊິ່ງຖືເປັນການຜ່າຕັດໂຄງສ້າງການບໍລິຫານງານຂອງພາກລັດຄັ້ງໃຫຍ່, ໂດຍການຫຍໍ້ກົງຈັກກະຊວງ ແລະ ອົງການທຽບເທົ່າໃຫ້ເຫຼືອພຽງ 15 ພາກສ່ວນ, ຈຳກັດຈຳນວນລັດຖະກອນໃຫຍ່ໃຫ້ຢູ່ໃນລະດັບ 2 ເປີເຊັນຂອງພົນລະເມືອງ ແລະ ເລັ່ງຫັນເປັນລັດຖະບານດິຈິຕອນ ຫຼື E-Government ໃຫ້ໄດ້ 50 ເປີເຊັນ ເພື່ອສ້າງຄວາມໂປ່ງໃສ ແລະ ຄວາມສັກສິດໃນການປົກຄອງດ້ວຍກົດໝາຍ, ເຊິ່ງຈະເປັນຮາກຖານອັນໜັກແໜ້ນໃຫ້ແກ່ສະຖຽນລະພາບທາງການເມືອງ ແລະ ຄວາມສາມັກຄີປອງດອງຂອງຄົນໃນຊາດໃນໄລຍະໃໝ່. ນີ້ຖືວ່າເປັນຍຸດທະສາດ 5 ປີຂ້າງໜ້າຂອງທາງ ສປປ ລາວ ທີ່ມີແຜນຈະຂັບເຄື່ອນປະເທດດ້ວຍເສດຖະກິດເອກະລາດ ເປັນເຈົ້າຕົນເອງ. ເຮົາກໍມາຕິດຕາມເບິ່ງນຳກັນວ່າ ຈະໄດ້ຕາມແຜນຍຸດທະສາດທີ່ເພິ່ນໄດ້ມີການວາງແຜນນີ້ໄວ້ໄດ້ບໍ່? ຂໍເປັນກຳລັງໃຈໃຫ້ທຸກພາກສ່ວນສູ່ຈຸດໝາຍປາຍທາງ ເພື່ອປະເທດຊາດບ້ານເມືອງຂອງລາວເຮົາ. ຂອບໃຈທີ່ກົດຕິດຕາມ, ກົດ Subscribe. ສະບາຍດີ.